ສະບາຍດີໝົດທຸກຄົນເນາະ, ມື້ນີ້ພົບກັບ ສະບາຍດີໝົດທຸກຄົນເນາະ, ມື້ນີ້ມາພົບກັບບ່າວທອງເນາະ. ມື້ນີ້ມາ ບ່າວທອງຊິມາອັບເດດເສັ້ນທາງໄກສອນພົມວິຫານນີ້ເນາະ, ເພິ່ນມີການຂະຫຍາຍທາງເນາະ ເປັນເສັ້ນທາງລົດເມສາຍດ່ວນນີ້ນະເນາະ. ແມ່ນຈຸດນີ້ແມ່ນຍັງອີກປະມານ 11 ແມັດ ຊິໄດ້ສຳເລັດເນາະ. ດຽວເຮົາຊິເກັບພາບບັນຍາກາດເນາະ ເພາະວ່າມີທີມງານກໍ່ສ້າງເພິ່ນວ່າຊິໃຫ້ມັນເລັ່ງລົງມືເນາະ ກໍ່ສ້າງໃຫ້ມັນສຳເລັດພາຍໃນໃກ້ຊິຮອດປີໃໝ່ນີ້ເນາະ. ຊິນັບຖອຍຫຼັງນຳກັນເນາະວ່າເພິ່ນຊິເຮັດສຳເລັດໄດ້ແທ້ບໍ່. ເພິ່ນຈະໄດ້ປິດອີກເສັ້ນທາງໜຶ່ງຊົ່ວຄາວເນາະ. ແມ່ນເສັ້ນທາງເບື້ອງນີ້ແມ່ນສຳເລັດແລ້ວເນາະ, ຍັງແຕ່ຈະສ້ອມຂ້າງໆນີ້ເນາະ. ເສັ້ນທາງໄກສອນພົມວິຫານນີ້ເນາະ ເພິ່ນໄດ້ຍົກລະດັບຄວາມສູງເນາະ ໜ້າທາງປູຄອນກຣີດເລີຍເນາະ ເພື່ອໃຫ້ການສັນຈອນສະດວກສະບາຍ. ເພິ່ນຊິໄດ້ປ່ອຍແຕ່ເລນດຽວເນາະ. ໂຕນີ້ເພິ່ນກໍລົງມືເນາະ. ຕອນນີ້ມັນກໍ 5 ໂມງປາຍ ມັນກໍເລັ່ງມືມັນແລ້ວໄວໆເນາະ. ອັນນີ້ເປັນຊອຍເນາະ ໂຕນີ້ເນາະ. ຈະລົງມືກໍ່ສ້າງມັນໄວໆເນາະ ໄລຍະ 200 ແມັດເນາະ ໂຕນີ້ເນາະ. ຊິຊູມໃຫ້ເບິ່ງເນາະ. ດຽວເຮົາຊິລົງໄປອີກ ເບິ່ງອີກຈຸດໜຶ່ງເນາະ. ຕອນນີ້ແມ່ນສຳເລັດຮຽບຮ້ອຍເນາະ. ເພິ່ນເລັ່ງມືກໍ່ສ້າງໃຫ້ມັນສຳເລັດກ່ອນຊິຮອດປີໃໝ່ນີ້ເນາະ. ຍັງອີກເວລາອີກສອງມື້ເນາະ. ສ່ວນຫຼາຍເນາະ ເສັ້ນທາງນີ້ແມ່ນ ສ່ວນຫຼາຍມັນຈະເປັນຄົນຕ່າງປະເທດ ເພິ່ນມັກຍ່າງເລາະເນາະ ເສັ້ນທາງນີ້ເນາະ ເພິ່ນຢາກຍ່າງເລາະ ມັນສະດວກສະບາຍເນາະ ເພາະມີຕົ້ນໄມ້ຫຼາຍໆ ຮ່ວມຕາມທາງເນາະ ແບບມັນເປັນເອກະລັກເລີຍ ອັນດັບໜຶ່ງເນາະ ເສັ້ນທາງນີ້ເນາະ ເພາະວ່າຄົນຕ່າງປະເທດເພິ່ນມັກຍ່າງເນາະ. ຕື່ນຕ ກໍຕອນເຊົ້າໆນະກະ ເພິ່ນກໍຊິໄດ້ຍ່າງອອກກຳລັງກາຍບໍລິເວນນີ້. ຕົວນີ້ມັນສຸດນີ້ແຫຼະເນາະ. ເຮົາຊິກະລອງຂຶ້ນໄປເບິ່ງທາງແຖວສີຫອມ ເພິ່ນວ່າເຮັດທາງແລ້ວແລ້ວລະບໍ່? ແລ້ວເຮົາຊິເຂົ້າໄປນີ້ໜຶ່ງເນາະ ຊິຄ່ອຍລອງເຂົ້າຊອຍນີ້ ມັນທາງຕັນເນາະ ບໍ່ເຄີຍໄປຈັກເທື່ອເສັ້ນທາງນີ້. ທາງດ້ານໃນມີການກໍ່ສ້າງເນາະ ເປັນໂຮງແຮມ. ບໍ່ຮູ້ວ່າເສັ້ນທາງຕົວນີ້ມັນຈະສອດໃສ່ສີຫອມບໍ່? ອັນນີ້ເປັນຂ້າງວັດເນາະ. ທຸກຄົນ ສົງໄສຊິເປັນທາງຕັນເນາະ. ທາງຕັນບໍ່ ຫຼືວ່າເປັນທາງ ດຽວເຮົາຊິຊອກທາງເບິ່ງກ່ອນເນາະ ວ່າມັນໄປໄດ້ບໍ່ທາງ ຄືເປັນຊອຍນ້ອຍນີ້ເນາະ. ໜ້າຊິຂ້າມເຂົ້າໄປໄດ້ເນາະນີ້ເນາະ. ດຽວເຮົາລອງເຂົ້າໄປເບິ່ງມັນ ທາງມັນເຂົ້າສອດໄດ້ບໍ່? ທາງນ້ອຍໆແບບນີ້ເນາະ. ເຂົ້າອອກໄດ້ບໍ່? ໂອ້ ທຸກຄົນ ມັນໄດ້ຕັນທາງເລີຍເນາະທຸກຄົນເນາະ. ຊິຂໍເພິ່ນເຂົ້າອອກໄດ້ບໍ່? ຕອນນີ້ມາຮອດຢູ່ເສັ້ນທາງສີຫອມແລ້ວເນາະ. ຍັງແຕ່ເປັນຈຸດນ້ອຍໆນີ້ເນາະ. ຫວັງວ່າມື້ອື່ນເພິ່ນກໍຊິກຳລັງເອົາດິນຊາຍລົງນະເນາະ ແຖວນີ້ເນາະ. ກຳລັງເປັນຫໍປະຊຸມເນາະ. ມື້ນີ້ກໍວັນທີ 11 ເນາະ. ອັນນັ້ນເປັນຫໍວັດທະນະທຳເນາະ. ດຽວເຮົາຊິຍ່າງໄປແຖວຕະຫຼາດສີຫອມເລີຍເນາະ. ເສັ້ນທາງນີ້ມັນປູຄອນກຣີດຮຽບຮ້ອຍແລ້ວເດີ ຍັງແຕ່ສ້ອມແຊມຂອບທາງເນາະ. ມັນກໍຊິຍັງແບບຈຸດນ້ອຍໆແບບນີ້ເນາະ ຈຸດນ້ອຍໆນະ ເລັກໆນ້ອຍໆເນາະ. ບາງຈຸດກໍກຽມພ້ອມເນາະ ຕ້ອນຮັບປີໃໝ່. ອັນນີ້ແມ່ນຕະຫຼາດສີຫອມເນາະ ຕອນນີ້ເນາະ. ຄົນຍັງບໍ່ຄ່ອຍມາເນາະຕອນນີ້ ເພາະວ່າຫາກະ 6 ໂມງນີ້. ເຮົາຊິຖ່າຍຢູ່ດ້ານນອກເນາະ ເຮົາຊິບໍ່ໄດ້ເຂົ້າໄປທາງໃນເນາະ. ໃຫ້ເບິ່ງຄ່າວໆນີ້ກໍພໍເນາະ. ດຽວເຮົາຊິເຂົ້າໄປເບິ່ງປ້າຍໂຕຕິດທາງດ້ານໜ້ານັ້ນ ມັນຂຽນຈັ່ງໃດ. ເລັ່ງມືກໍ່ສ້າງ ເລັ່ງມືກໍ່ສ້າງ. ອັນນີ້ເນາະ ຄືປ້າຍເນາະ ບຸນຖະໜົນແຫ່ງຊາດ. ບຸນຖະໜົນແຫ່ງບຸນ ຍິນດີຕ້ອນຮັບທຸກປີສະຫຼອງ. ບັນຍາກາດຕອນແລງນີ້ມັນກະຄຶກຄື້ນເນາະ ບັນຍາກາດດີຕອນແລງນີ້ເນາະ. ຍັງບໍລິເວນເລັກໆນ້ອຍໆແບບນີ້ເນາະ. ເຮົາຊິຈົບຄລິບພຽງເທົ່ານີ້ເນາະ. ຂອບອົກຂອບໃຈທຸກຄົນທີ່ຮັບຟັງຮັບຊົມນຳກັນເນາະ. ຜູ້ໃດມີຈຸດເດັ່ນບ່ອນໃດກະສາມາດຄອມເມັນຫາໄດ້ເນາະ. ດຽວເຮົາຊິໄປອັດຄລິບລົງໃຫ້ທຸກຄົນໄດ້ຮັບຊົມໄປພ້ອມໆກັນເນາະ.